ແມ່ເພິ່ນມີລູກສາວງາມເດີ. ເອີ ຢ່າຟ້າວເມືອເດີ ເພິ່ນຊິປີ້ງປາອີກ ເພິ່ນວ່າ. ເບິ່ງແມ່ ອິນນຳບໍ່ໄດ້ ລູກສາວເພິ່ນມາງາມ ໆ. ອັນນັ້ນເພິ່ນກໍມາ ມາສ້າງຄອບຄົວແລ້ວຫວາ? ຍັງ. ໂອ້ ໂສດອີກ. ໂອ້ ຊິຊອກຜູ້ບ່າວເຮີນີ້. ມັກຜູ້ບ່າວທາງເດີນ. ມາບ້ານຫ້ວຍໝໍ ເຈົ້າເຮືອນເພິ່ນ ປ້າ ນີ້ ເພິ່ນວ່າບໍ່ ຄັນຖ້າວ່າບໍ່ກິນໝົດ ຊິເຮືອຫໍ່ເມືອເຮືອນເດີນີ້ເດ້. ປ້າ ເຕີ ເຕີ ເຈົ້າ ອາດບ້ານເດີນີ້ນະ ແຖວວັງເຮືອກະເນາະ ຍັງບໍ່ຮອດວ່າທ່າເຮືອຫວາ. ໄປທ່າເຮືອ ເຮົາກໍເຮັດຂອງມັນນະ ຈັກເປັນບ້ານນີ້. ອັນນີ້ຍັງຂຶ້ນກັບຫີນເຫີບບໍ່ ຫຼືຂຶ້ນກັບວັງວຽງ? ຈະມາຂຶ້ນກັບອັນນັ້ນ. ເຮົາອອກຈາກທາງດ່ວນມາ ຈະລຽກວ່າເຮັດທາງດີມາຮອດ. ໂອ້ໂຫ ເສັ້ນນີ້ອະຊູ ຍັງມີຄຸ້ມຫຼາຍເດີ. ເຂົາອັນວຽງສູງຈີນເພໝົດເລີຍ. ອູຢູ ອູຢູ ໂອ້ນູ ໄປບັດນີ້ນະ. ໂອ້ນູນູ ໂອ້ນູນູ. ທາງລົດໄຟທາງນີ້ນີ້. ລົດໄຟກໍຍັງວ່າມັນຢູ່ຟາກໜ້າເຂົາ. ລົດໄຟ ທາງເທິງນີ້ທາງລົດໄຟ. ໂອ້ ແຕ່ເສັ້ນນີ້ເພເຮງເນາະ ນັບແຕ່ໂພນໂຮງເດີ ສາມແຍກໂພນໂຮງ ໄປຫາວັງວຽງນີ້ ປ້າໂທ້ ທຸກຄົນ ເຫຼືອລະຮັບອັນນີ້ອອກ. ລົງທາງ ລົງທາງ. ໂອ້ຍ ໂຍ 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 ໂຍ. ແຕ່ເຮົາມາທາງນັ້ນເນາະ. ໂອ້ຍ ຄັນຄິດວ່າເຂົາເຮັດທາງ ໄປທາງດ່ວນດີກວ່າເດີທຸກຄົນເດີ. ໂນໂນ ໜູກໍວ່າຊິ ຕັດແຕ່ເປັນ ໂນໂນ ໜູກໍວ່າຊິ ຂາຍອີ່ຫຍັງລະ. ໂອ້ຍ ເຂົາຂາຍໝາກແຕງຄ່ະ. ໂອ້ ຂາຍໝາກແຕງ ຂາຍເລີຍເດ້ນີ້ ຂາຍໝາກເງາະ. ໝາກເງາະຄ່ະ. ໂອ້ ໝາກເງາະແທ້. ຊື້ໝາກເງາະມາກິນເດ້ ເມືອກັນລະ. ເອົາເມືອກ່ອນ. ໂຊນນີ້ອຸດົມສົມບູນເດີ ໂຊນນີ້ເດີ. ຄືຢູ່ເປືອກ. ເຊິ່ງນັ້ນເຂົາໄດ້ຂາຍດີໂອ ເດັດ. ໂອ້ ຂົວນີ້ກໍຄືກັນ. ໂອ້ ໂນໂນ ຂົວເນາະ ເຂດນີ້ເນາະ. ປາ ຂຸມເລິກແທ້ບັດນີ້. ເອົ້າ ເຮົາຊິໄປທາງໃດລະ? ໄປທາງໃດ ໄປທາງໃດ ທາງນີ້ຊະ. ໄປທາງໜ້າ. ໂອ້ ໂອໂນ ໄປຊັບ. ບ້ານສົມສະໜຸກ. ໂອ້ ບໍ່ສົມແລ້ວ ສະໜຸກປານເດີ. ຫ້ວຍນ້ຳນີ້ຄັກ. ໄກໄປກໍບ້ານຫ້ວຍສົມສະໜຸກ. ບ້ານສົມສະໜຸກ. ປ້າ ນີ້ວັງວຽງເດ້ ມານີ້ເດ້ນີ້ ວັງວຽງ. ເຂົາວ່າລົດບ່າວສຽງຮອດພີ້ຫວາ. ໂຢ ໂຢ ໂຢ. ອະນຸສິດບໍ່ໄອ້ນີ້? ອາດຈະແມ່ນຫົວລຸນ. ຕາຍ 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 ສັບເລີຍ. ຊູຊີທາງເມືອສຳເໜືອເນາະ. ທາງຢາງເບິດ ອັນນີ້ກໍໄດ້ ທາງຢາງເບິດ. ຢູ່ກໍເປັນອັນ ເປັນອັນນັ້ນ ເປັນເບິດ. ສ່ວນນີ້ ຂະໜາດລຸກນັ້ນມານີ້ເດ້. ໜັກເດີທາງ ເຂດນີ້ເຮົາບ້ານພັກຫ້ອງແຖວນີ້ມິດຈ່ອຍມ້ອຍ. ຈະໄປເຊັດເລີວະ. ເອີ ເຂົ້າມາກ່ອນເດີ. ເຂົ້າມາຊິ. ໂອ້ ໜັກ ອຸ້ຍ ເຢີ ທາງເສັ້ນນີ້ກໍຄືມາແຕ່ສາມແຍກໂພນໂຮງ ອອກມາບ້ານວັງເຮືອອີກແຫຼະ. ເຮົາມາວຽກມາງານ ເບິ່ງບັນຍາກາດ. ໂອ້ ໄປດູບໍ່ ໄປຢູ່. ໂຕຈະໄປທາງເດີມ. ໂອ້ຍ ໂອ້ ຍ ຢ້ານກົວນະ ຢ້ານປິດກະລອດ ຢ້ານປີນກະລວບຊະເລີຍ. ງຽງໄປງຽງ ມວຍຈູບຢູ່ນີ້ມີ. ເຂົາທາງນັ້ນບໍ່ມີວ່າ ບໍ່ມີທາງອອກເສັ້ນທາງດ່ວນວ່າທາງນັ້ນ ບໍ່ມີບໍ່? ມີແຕ່ໄປວັງວຽງຢ່າງດຽວ. ໄປຮອດວັງວຽງຈັ່ງເອີ້ນວັງວຽງ. ເຖິງມີຈະເວົ້າລະບໍ່ເຮັດອອກນັ້ນ ເຂົາສັກອັດ ເນາະ. ໂອ້ ສົມສະໜຸກ. ບ້ານສົມສະໜຸກ. ໂຊນນີ້ຄືປູກຢາງເນາະ. ໂອ້ ບໍ່ມີໄຮ່ມີນາເດ້ນະ ກິນແຕ່ຍ່າງນີ້ແຫຼະ ຂາຍຍ່າງໄດ້ເງິນ. ແຕ່ກີ້ນີ້ປູກເຂົ້າໄຮ່ ແຕ່ຍາມນີ້ປ່ຽນລະ ຍຸກນີ້ມັນຍຸກຂາຍຍ່າງກິນກໍໄດ້. ປານນັ້ນເດີ. ໂອ້ ງາມ ບາດນີ້ໜ້າຈະແມ່ນຈັດສັນແລ້ວບໍ່ ຫາກໍມາເນາະ ຮຽກມາ ເພາະວ່າເຂດນີ້ມັນນ້ຳຖ້ວມເດ້ ມັນມີອັນ ເຂົາອັດໄຟຟ້າເນາະ ເຂົາເລີຍມາຢູ່ສູງ. ໂອ້ ແມ່ ເຂົາເຊີນີ້ເຂົາເລີຍວ່າມາລຸດເຮັດອັນບ່ອນເຮືອນມີສິດ. ແມ່ນ ຈັດສັນໝົດເຂດນີ້ ຢູ່ ໂອ້ ຊົນເຜົ່າມົ້ງເນາະ. ເອີ ເຜົ່າມົ້ງເຂົາກໍມາຢູ່ເຫິງແລ້ວ ຢູ່ຫາໜໍ່ໄມ້ບໍ່. ເສັ້ນທາງຊຳເໜືອ ເມືອຊຳເໜືອ ສະໄໝກ່ອນມັນເສັ້ນນີ້ເດ້ເນາະ ອອກໄປສູ່ຫຼວງພະບາງ ຈັ່ງເມືອຊຳເໜືອ. ໂອ້ ສາວນ້ອຍນີ້ ນີ້ເຂົາມາຕັ້ງເຮືອນເນາະ. ໂອ້ ງາມ ເປັນໝູ່ບ້ານໜຶ່ງເດ້ນີ້. ໄປຂອງດິນຂອງທາງ ບ້ານສົມສະໜຸກ ບ້ານສົມສະໜຸກວ່ານີ້. ໂອ້ ບ້ານສົມສະໜຸກ ບ້ານສົມສະໜຸກ ເມືອງຫີນເຫີບບໍ່ນີ້? ບ້ານສົມສະໜຸກ ຈະເລີນຊັບ. ບໍ່ຮູ້ວ່າເມືອງອັນໃດ. ຄືກັບເມືອງຫຍັງເນາະ? ເມືອງວັງວຽງນະຕິ. ເມືອງວັງວຽງເນາະ ເອີ ເມືອງວັງວຽງນະ. ອັນນີ້ເປັນໝູ່ບ້ານເຍີ. ໂອ້ ບ້ານເຍີງາມເດ້ ມີເຮືອນງາມຫຼາຍເດ້. ແຕ່ວ່າເຮົາເບິ່ງນີ້ ສ່ວນຫຼາຍເຮືອນເຂົາກໍເອົາວ່າ ແບບວ່າເຮືອນຖາວອນເລີຍ ວ່າຊັ້ນໆເນາະ. ເຮືອນເກົ່າເຮືອນແກ່ເຂົາແຕ່ສະໄໝອັນນັ້ນ ເຂົາກໍຢູ່ແນວນີ້ແຕ່ເຫິງ. ເອີ ລົດຂົນຊອກຂົນສົ່ງນີ້ ລົດຂົນສົ່ງມາຕະຫຼາດເຊົ້າ ແມ່ນຈຸຢູ່ອີນີ້ ເມືອຫາກິນຢູ່ໃນເມືອງ. ທາງເພິ່ນວ່າເຂົາເຮັດເຮືອນໃໝ່ຊື່ໆ. ລົດ ໂອ້ໂຫ ລົມມາໃກ້ແທ້ນີ້. ວັນນີ້ແນ່ ເບິ່ງທາງ ບ້ານສົມສະໜຸກ ຂີ້ຖູກຂີ້ຖັງເຂົາມາໄວ້ແຕ່ເຈົ້ານັ້ນ. ມັນຍາມຫັ້ນຫວາ? ເອີ ພວກເຂົາເປັນຂີ້ຖູກຂີ້ຖັງເຈົ້ານັ້ນນະ. ເອີ ເຂົາມາຢາຍຢູ່ບ້ານຕົວນີ້. ຕາຍ ຕາຍ ຕາຍ. ໂອ້ ໂຍ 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 ເຕີງ ເອີ ເບິ່ງດູ ເອີ ເບິ່ງທາງດູ ເຕີງ ເຕີງ. ບ້ານສົມສະໜຸກ ເຕີງ ກໍສົມຄວນເດີ. ມັນເອົານີ້ເບີ ມັນເປີດແອກ່ອນ. ເອີ ເອົາອອກ ພັດອັນນັ້ນຮ້ອນຢູ່ນະ. ຫົວຂ້າມສົມສະໜຸກ. ບ້ານນີ້ຍາວເນາະ ບ້ານນີ້ເນາະ. ແມ້ແຕ່ຂົວກໍຍັງເປອັນນີ້. ໂອ້ ທາງອັນ ຂົວນີ້ແບບຕົກ ສາມແຍກໂພນໂຮງ ອອກໄປເຊີອັນວັງວຽງນີ້ ສຸດຍອດເລີຍຍາມນີ້. ຂົວກວ້າງກວ່ານີ້ ແຕ່ວ່າມັກຕົກ. ເອີ ຄານີ້ມາບ້ານມົ້ງເດ້. ຊົນເຜົ່າມົ້ງຫວານີ້? ສາວມົ້ງນ້ອຍນີ້ ໜ້າຮັກ ໜ້າຮັກ. ແຕ່ກີ້ນີ້ເຄີຍເຫັນລົດຫຼາຍຢູ່ເຂດນີ້ ແຕ່ຍາມນີ້ຍັງມິດ. ກັບບ່ອນນີ້ນັ້ນນະ ແມ່ນບໍ່ມີຈັກ ບ້ານນີ້ນະ. ນີ້ມັນຄືບ້ານເລີເມີນີ້. ໂອ້ ຄືຫຼາຍຄົນຈະຍັງຈື່ຢູ່ແຫຼະ ເພາະວ່າເຄີຍມາເດ້ ກ່ອນຈະມີທາງດ່ວນກໍໄດ້ຜ່ານຈຸດນີ້ແຫຼະ. ວັງວຽງ ໂອ້ ເຂດນີ້ກໍງາມ ພັດທະນາເນາະ. ນີ້ນະແມ່ນອັນນັ້ນ ຫາດສາວ. ໂອ້ ບ້ານສີວິໄລເດ້. ຄັນວ່າບໍ່ມີທາງດ່ວນ ກໍໄດ້ເສັ້ນນີ້ແຫຼະ ກໍຊິຍາກ ອັນຄົນຊິໄປທ່ຽວວັງວຽງຫັ້ນນະເນາະ. ເອີ ແມ່ນ ມັນທາງເປັນອັນນີ້ເດ້ ທາງ ເຂົາກໍຊິເຮັດນະ. ກໍຍ້ອນບັນຫານີ້ແຫຼະ ຄົນ ມີທາງດ່ວນແລ້ວເຂົາກໍເລີຍບໍ່ແປງເລີຍວ່າຊັ້ນຊະ. ແມ່ນ ຍ້ອນຄົນໄປທ່ຽວຫຼາຍ ເຂົາຈຶ່ງກ້າມາລົງທຶນຫັ້ນນະ. ມັນກໍໃຊ້ເວລາເດ້ ເມື່ອທາງຕົວນີ້ຈົນຮອດວັງວຽງ. ໂອ້ ເຄິ່ງມື້ ເຄິ່ງມື້ພຸ້ນແຫຼະ ໄດ້ໄປນອນເດ້. ເອົາມາແຕ່ຕອນ ສົມມຸດວ່າມາແຕ່ຕອນອັນ 6 7 ໂມງນີ້ກໍ 11 12 ໂມງຈັ່ງຮອດ. ອັນນີ້ເຮົາລະໄປກິນນຳເຂົ້າສວຍແລ້ວກັບວັງວຽງຕອນນີ້ນະ. ເອີ ເບິ່ງໄໝ ບໍ່ສຽງເລີຍ ບໍ່ເລິກເຮງແທ້. ໄປຍັງໄງ ກັນແຮງຢ້ານຂີ່ລົດອັນນີ້. ເບິ່ງທາງຫຼັງແຮງຢ້ານ ແຮງອັນງຽງໄປງຽງມາຫັ້ນນະ. ຄັນນຳຄົນມາຕອນນັ້ນກໍຈັ່ງຢ້ານແຮງ ຄ້າຍໆວ່າມີຊື່ຄືວ່າຈິໂງຍລົງໄປ. ສວນເຂົາໃຫ້ເຂົານີ້ງາມຈ້າ. ຄືຊິປີນຫຶ້ມນີ້ໄດ້. ຂີ່ເອງງອຍງອກງອຍງອກຢູ່. ປິ່ນໄປປິ່ນມາຢູ່ເດ້. ເມືອຊຳເໜືອຕາຍ. ເອີ ເມືອຊຳເໜືອ ເຮົາກໍຍັງບໍ່ຢາກກ້າເບິ່ງນະ ລົດເຂົາທາງຫຼັງ ເຮີ້ຍ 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 ຊີ້ເດ້. ເບິ່ງເອັນງຽງໄປງຽງມາ. ຈັດຄລິບເລີຍບາດນີ້. ກຽມເຂົ້າສູ່ບັດບັງເຮືອບາດນີ້. ວ່າຈັກຊິໄປບ່ອນເລີເນາະ. ເບິ່ງດີໆເດ້ເນາະ ຊິຊັ້ນແມ່ລຸງຕຸລຸງຍ່າງ. ບໍ່ເຄີຍຍ່າງດອກ ຍັງໄດ້ຢູ່ເນາະ ສັບທະວີເນາະ. ໂອ້ ທາງໂພນໂຮງໄປວັງວຽງນະ ບໍ່ອີ່ດີແຕ່ບໍ່ທ່າມາເນາະ. ລົງບາງທີ ຫາຍ ຫາຍເອງ. ຕາຍ ຕາຍ ຕາຍ. ບ່ອນນີ້ຈັ່ງແມ່ນຫາຍແທ້ວ່າ. ມັນຍາມນີ້ຝົນຕົກແລ້ວມັນອອກໝົດ. ຢ່າເຫີໄດ້ຝົນຕົກນ້ຳຖ້ວມບວກເດີ. ໂອ້ ເນີນີ້ຍັງຄັກ. ຮູ້ແນວຊິໄປເດີ ບໍ່ຊຽງເອີຍ. ແມ່ນ ແຕ່ມັນນ້ຳຖ້ວມບວກຫັ້ນນະ. ວ້າ ທຸກສຸດ ລະລາປານນີ້ອໍ. ເຊື່ອງແທ້ອີ່ນີ້. ກຽມຮອດບັງເຮືອ ສາວທ່າເຮືອ ງາມເຫຼືອສຸພັນລະນາ. ເຮືອນພັກຄຳສອນ. ຕົວນັ້ນຕົວມາກິນອັນນັ້ນເບຍຫາເຮືອນອັນນີ້. ອ້າວ ເຮືອນນັ້ນມາທາງນີ້. ປ້າ ອີ່ດີອໍລໍເລີຍທຸກຄົນ. ຢູ່ສະໄໝມາກັນເລີຍ. ບ້ານເດີນີ້. ງາມ ມັນກໍຈະວ່າບ້ານ ບັງເຮືອເລີຍວ່ານີ້. ໂອ້ ງາມເດ້ ບັງເຮືອ ທ່າເຮືອ. ບໍ່ຢາກກິນປາເຂົ້າມາໂລດ ບ້ານແທ້ເຄນີ້ນະເນາະ ປາຫຼາຍເດີ. ໂອ້ ເຂົາຫາປາຢູ່ລຸ່ມນັ້ນໄດ໋. ຈັກໜ້ອຍນ້ຳຂຶ້ນກໍເຕັມ. ແມ່ ອັນນີ້ເຂົາຈະນຳຂາຍປາ. ໂອ້ ແຕ່ກີ້ເນາະ ຫຼາຍຄົນໜ້າຈະຈື່ໄດ້ເຂດນີ້ນະ ເພາະວ່າມາເຂດນີ້ມັນປາເອ ແຕ່ກີ້. ຂາຍແຖວນີ້ແຫຼະເນາະ. ໂອ້ ແມ່ນແທ້ ແຕ່ກີ້. ປານ້ອງ. ຊະນີຂາຍ. ຍາມນີ້ກໍຄືມິດຈ້ອຍ. ໂອ້ ຫາປາຄືວ່າຫຼາຍແທ້. ເຂົາກໍຍັງຫາ ລຸ່ມ. ຢູ່ພຸ້ນແມ່ ເຂົາລະວ່າອັນຫ້ວຍຢູ່ນີ້ນະ ເຂົາຂອງເອງ. ນ້ຳມັນຈະເລິກເນາະ. ນ້ຳມີຫຍັງ ອາດຈະຈື່ເນາະ ບ້ານບັງເຮືອ ເມືອງບັງວຽງວ່າ. ສັບເອີຍ. ລູກກັນຄືວ່າບໍ່ເວົ້າບໍ່ບ້ານນີ້. ເຈີນຳທາງ ສະຈານທາງ ໄກທາງບັດ. ໄຄໄດ້ກາງບ້ານນີ້ຍັງໄຄເນາະ. ໃຫຍ່ມາລູກຈັ່ງມາເຮັດອັນນີ້. ເຮັດທາງເມືອງມາມຽງເດີ. ຂ້ອຍຊິເປັນ ຊາວມຽງເດີ. ເຮັດພຸ້ນ ກຽມແລ້ວຫວາ? ລັດຖະບານ. ກຽມຮອດແລ້ວ. ຍັງ ຍັງ ຂີ່ໄປໂລດວ່າແມ່ນ. ອັນນີ້ຍັງເປັນບ້ານບັງເຮືອຄ່ະ. ບ້ານລາວຢູ່ລະຫ້ວຍໝໍ້. ບ້ານຫ້ວຍໝໍ້ ຫ້ວຍໝໍ້. ນີ້ຄືບ້ານບັງເຮືອ ເມືອງບັງວຽງ ແຂວງວຽງຈັນ. ແຂວງວຽງຈັນ. ຊິອອກໄປໄດ້. ຊ່ຳນີ້ກໍຍັງໄຄແດ່ເນາະ. ແຕ່ກີ້ນີ້ ໂອ້ ປາສົມສຸດຍອດເລີຍເນາະ ເຂົາດັງແຮງເດ້ເຂດ. ສົມບັງເຮືອ ສົມຫ້ວຍໝໍ້ ກໍສຸດຍອດ. ຊອບຄືວ່າພູດແທ້ວ່າ ຫົວກໍເໝັນໆ ຊ້ຳ. ເຮືອນເຂົາຈະບໍ່ຮູ້ວ່າຊິແທ້ເນາະ ປະຕູໄຂອອກມາແລ້ວທາງ ຫ້ວຍປ່າມອນ ຫ້ວຍປ່າມອນ 2. ຫ້ວຍປ່າມອມ. ຫ້ວຍປ່າມອມ ໂອ້ ປ່າມອມເນາະ ຫຼາຍດ້ານທີ່ມັນເປັນໜອງ. ປ່າມອມ 2. ຜູ້ສາວເຂດນີ້ກໍງາມເລີຍ ສົມກັບຊື່ເຂົາແຕ່ງເພງ. ໂອ້ ໂອ້ ຕົວປາກໍບ່ອນອີ່ຫຼີເນາະ. ນີ້ ຫຼາຍແທ້ຕົວປາສູ. ຍາມນ້ຳຂຶ້ນມາແມ່ ຢູ່ລະພຽງພີ້ ເຮືອນເຂົາ. ເຂດນີ້ເຂົາແປງເດ້ທາງນີ້ ປາກໍແປງ. ເປັນບ້ານເຂົາແປງເອງ. ເຮືອນເຂົາລະປະຈຳໜ້າທາງແທ້ວ່າເນາະ. ເອົາທາງເຮັດເຮືອນບ້ານ. ໄຂປະຕູລະແມ່ນໂລດ. ໂອເຄ ໂອເຄ ລູກເອີຍ. ເອີຍ. ນ ເລື່ອງເມື່ອຍ ເຂົ້າ ມາກິນເຂົ້ານຳເຂົາ ມີຫຍັງກໍຊິຮອດແລ້ວລູກ. ເຮືອນຈະພັງເນາະ ກະສະຈານກໍເ ຮືອນແນວເຂົາແລ່ນກັນ ສະບາຍດີທາງເມຍ ສະບາຍດີທາງເມຍ ສະບາຍດີ. ໂອ້ ມີທາງເຂົ້າຈີນ ເຂດນີ້ກໍເປັນບ້ານເຍີນະ ເຂດນີ້ເນາະ. ບ້ານຫ້ວຍມອມ ຫ້ວຍປ່າມອມ. ໂອ້ ມີແຕ່ແດນໃດເນາະ ຊຸມນີ້ ແຖວນີ້ເຂົາແປງ ແຈ້ງເດ້. ປ່າຫຼາຍໂຊນນີ້ ຮ້ານອາຫານປ່າມາສຸດ. ເຈົ້ານັ້ນກໍຂາຍປາຢູ່ນີ້. ຍາມນີ້ນີ້ໄດ້ປາແລ້ວ ເອົາໄປສົ່ງຄືແມ່ຄ້າຢູ່ນະຄອນຫຼວງເນາະ. ເອີ ເຂດນີ້ແຫຼະເນາະ ຍາມແຕ່ກີ້ນະ ປາສົມຍັງຈື່ບໍ່ທຸກຄົນ ເຂດນີ້ນະ. ຂຶ້ນເບິ່ງຊ້າຍມື ເບິ່ງຊ້າຍນີ້ ຂຶ້ນນີ້ຫວາ. ແຕ່ກີ້ນີ້ ໂອ້ ເຕັມເດ້ຄົນແຖວນີ້ນະ. ໄປທາງນີ້ກໍເຮົາຮອດ ວ່າມັນເປັນທາງເຂົ້າບ້ານ. ທາງຂຶ້ນເມືອຊຳເໜືອຕົວນີ້. ອັນນັ້ນກໍມີ ອັນນີ້ກໍມີ ອັນນັ້ນເຂົ້າໄປ. ຈື່ແຕ່ ແມ່ອິ້ວຈື່ແຕ່ສະໄໝກ່ອນ ເມືອຊຳເໜືອເຄີຍມາເສັ້ນນີ້. ກັນກໍຈື່ແຕ່ວ່າມາວັນນີ້ລະລ້ຽວຊ້າຍ. ເອີ ແມ່ນບໍ່? ບັດບ້ານທ່າເຮືອ ໄປທາງໃດອີກ? ຂີ່ໄປເລີຍ ໄປເລີຍ. ກູສອດດຽວໄວ້ນັ້ນ ເຂົ້າໃນບ້ານມັນແອອັດ ໄປເສັ້ນນີ້ສະບາຍ. ອັນນີ້ໄຄແດ່ເນາະ ໄຄແດ່. ໂອ້ ສຸງເທິງຫັ້ນຮ້າຍແຮງເນາະ. ເອີ ແຕ່ກ່ອນລົງຄວາຍ ອັນລົງຊິເຊີ ອັນເຮືອນປ້າມຽງກໍສຸດເລີຍ. ອໍ ຕາຍລູກ ບາງທີອັນບາງເຮືອນນັ້ນມາກໍຄືຍັງໄກແທ້ວ່າເນາະ. ໄກໄດ້ເຮົາທາງດຽວ ອັນນັ້ນຫາອີກ. ລູກນັ້ນມານີ້ຊົ່ວໂມງໜຶ່ງແລ້ວນີ້. ຄັນບໍ່ຫາອີກ ເຮົາກໍໄປງ່າຍ. ຮຽນໃນເຮືອນຂອງຊານເບິ່ງ ສ່ຽວຈຸດສະໄໝ ສະເຮັດເຮືອນອັນນັ້ນ. ໂອ້ ນີ້ບໍ່ ຮອດນີ້ແລ້ວນີ້. ເອີ ນີ້ເດ້ ຫ້ວຍໝໍ ນີ້ ລ້ຽວຊ້າຍບໍ່? ເອີ ລ້ຽວຊ້າຍ. ໂອ້ ເຂົາເຮັດງາມອັນນີ້. ໂອ້ ແປ້ງນີ້ເດ້ນີ້. ບ້ານຫ້ວຍໝໍ ວັງເຮືອເດີ ນີ້ເດີທຸກຄົນ. ເອົາ ກີ້ກໍມາສວນນີ້ ສວນນີ້ ຫ້ວຍໝໍ ວັງເຮືອ. ນີ້ເຮືອນປ້າຫຼາຍ ໄອ້ອັນ ໄອ້ປ້າໄອ້ອັນສີຟ້ານີ້ນີ້ ບໍ່ແມ່ນຫຼັງສອງຊັ້ນ. ບ່ອນເດີ ນີ້ໆໆ ໄອ້ນີ້ ໄອ້ນີ້ຫວາ? ນ້ຳຕຸງນ້ຳດື່ມ. ອໍ ເຈົ້ານີ້ແມ່ນບໍ່? ເຮົາແມ່ນຊິໄດ້ມາຮອດນີ້ດອກ. ເອີ ໂອ້ ຈົບພໍດີບຸນຄັນຊັ້ນ. ຈອດເນາະ ອີເນາະ ເຮົາເນາະ. ຍິນດີຕ້ອນຮັບເຂດພິເສດໄຊສົມບູນ. ເອົ້າ ເຂດພິເສດບໍ່ເຂດ? ເອົາ ເຂດພິເສດນີ້ເຂົານັ້ນນີ້. ເຂົາ ເອີ ອັນເຂົາວ່າໄປເຂດແຂວງໄຊສົມບູນມາທາງນີ້ບໍ່? ເອີ ເຂົາເຮືອເລີຍ ເຂົານັ້ນ. ເອີ ໂອ້ ເອົາ ທຸກຄົນ ຄລິບນີ້ກໍຊິຈົບສ່ຳນີ້ກ່ອນເດ້. ເບິ່ງເຮົາລົງກ່ອນ. ຍິນດີຕ້ອນຮັບເຂົ້າສູ່ເຂດໄຊສົມບູນ ເສັ້ນທາງ 13 ເໜືອເນາະ. ນີ້ ອອກໄປເຊີກາສີ ແລ້ວກໍຂຶ້ນໄປເຊີພູຄູນ ເມືອງຫຼວງພະບາງ ຊຳເໜືອ ຊຽງຂວາງ ທຸກຄົນເນາະ. ບັນຍາກາດແຕ່ກີ້ນີ້ບໍ່ມີທາງດ່ວນນີ້ ຄົນທ່ຽວແຕ່ທາງນີ້ແຫຼະເນາະ. ມາບ້ານຫ້ວຍໝໍ ເຈົ້າເຮືອນເພິ່ນ ປ້ານີ້ ເພິ່ນວ່າບໍ່ ຄັນຖ້າວ່າບໍ່ກິນໝົດ ຊິເຫໍ່ເມືອເຮືອນເດີນີ້ເດ້. ປ້າ ໂທ້ ເຈົ້າ ເປັນຈັກມື້ລະ ເຈົ້າເຮືອນເພິ່ນໃຈດີ. ເບິ່ງແມ່ນນີ້ກໍແມ່ນ ສົມວ່າມາບ້ານ ບ້ານຕຸປາ ບ້ານຕຸປາຫຼາຍເດີນີ້. ຖ້າກິນບໍ່ໝົດ ຫໍ່ເມືອເຮືອນເພິ່ນວ່າ. ຫໍ່ມາກິນ ຫໍ່ມາກິນຢູ່ວຽງຈັນພຸ້ນນະ. ໂອ້ ຫຼາຍ ວ່າສຽງຈົນອີ່ມກ່ອນ ແລ້ວຈຶ່ງປີ້ງມາຮອດປ້າ. ມາຮອດບ້ານບັງເຮືອນະ ປາຫຼາຍພຸ້ນ ກິນບໍ່ໝົດ ເພິ່ນຍັງຫໍ່ໃຫ້ອີກ. ປ້າ ຄືວ່າໃຈດີ ເຈົ້າຂອງບໍ່ອອກມາ ເຈົ້າຂອງນະຫໍ່ໃຫ້ອີກ. ໂອ້ ທຸກຄົນເອີຍເນາະ ເອົາ ໄດ້ແລງເດີເຮົາມື້ນີ້ເດີ. ເມື່ອເຮົາເຮັດຜັກຝາມ ເຮັດລາບເອື້ອຍອິວ ລາບບ້ານເຮົາເນາະ. ຄັກໆໆໆ ຂອບໃຈເດີເຈົ້າຂອງເຮືອນເດີ. ເພິ່ນຍັງຢູ່ເຮືອນຄົວພຸ້ນເດ້ເນາະ. ຂອບໃຈເດີເຈົ້າຂອງເຮືອນ ມາກິນເຂົ້ານຳ ທັງເອົາປາໃຫ້ອີກ. ໂອ້ ຂອບໃຈ ຂອບໃຈ. ປີ້ງປາສູ່ລາວບັດ ໂອ້ ບັດນີ້ເອົາຫຼານນ້ອຍມານຳເນາະ ໄດ້ກັບບ້ານແລ້ວ. ແຕ່ຄິດວ່າຊິອັນຍົກຈອກນຳອັນເຈົ້າພາບເຊົາປີ້ງປາແກມເດ້. ໂອ້ ໃຫ້ຊິໄດ້ເມືອກ່ອນ ເບິ່ງແມ່ຫຼານນ້ອຍນັ່ງຖ້າຢູ່ລົດ.